ປຕໍ່ທີ່ບໍລິສັດອິນຊີກຣຸບ ໄດ້ຫັນປ່ຽນເຂົ້າສູ່ຍຸກດິຈິຕອນຢ່າງເຕັມຕົວ ພ້ອມຣີແບຣນດິງ ປັບປ່ຽນໂລໂກ້ຫົວອິນຊີ ແລະ ເປີດໂຕພຣີເຊັນເຕີໃໝ່. ໃນການສະເຫຼີມສະຫຼອງຫົວອິນຊີຄົບຮອບ 21 ປີ ທີ່ນະຄອນຫຼວງວຽງຈັນ, ທ່ານ ມະໂນທຳ ເພັດສະລີແສງ ປະທານບໍລິສັດອິນຊີກຣຸບ ກ່າວວ່າ ງານຄັ້ງນີ້ໄດ້ລິເລີ່ມມາຈາກການຕົກລົງເຫັນດີຂອງຄະນະຜູ້ບໍລິຫານຂອງບໍລິສັດອິນຊີກຣຸບ ທີ່ເຫັນເຖິງຄວາມສຳຄັນຂອງແບຣນ ແລະ ການປັບປຸງແບຣນຂອງບໍລິສັດໃຫ້ມີຄວາມທັນສະໄໝຂຶ້ນກວ່າເກົ່າ. ບໍລິສັດອິນຊີກຣຸບໄດ້ລິເລີ່ມມາຕັ້ງແຕ່ປີ 2003 ຈົນເຖິງປັດຈຸບັນລວມເປັນ 21 ປີ. ປັດຈຸບັນບໍລິສັດອິນຊີກຣຸບມີຫຼາກຫຼາຍຜະລິດຕະພັນ ປະກອບມີ ຫວຍຫົກໂຕ, ຫວຍ 12 ລາສີ, ອິນຊີຊັອບປິງ 1414, ອິນຊີເງິນຕິດປີກບິນ ແລະ ອິນຊີປະກັນຊີວິດ, ຜະລິດຕະພັນ ແລະ ບໍລິການອື່ນໆອີກຫຼາກຫຼາຍໃນອະນາຄົດ. ໂດຍພາຍໃນງານຄັ້ງນີ້ກໍໄດ້ມີການພັດທະນາແອັບພລິເຄຊັນ ຮັບ ພ້ອມທັງອອບຊັນຫຼັກທີ່ໜ້າສົນໃຈ ເຊັ່ນ ຫວຍຫົກໂຕ, ຫວຍ 12 ລາສີ. ລູກຄ້າສາມາດຊຳລະການຊື້ເລກຜ່ານຫຼາຍທະນາຄານ ເຊັ່ນ ທະນາຄານການຄ້າ, ທະນາຄານພັດທະນາລາວ, ທະນາຄານລາວຫວຽດ, ທະນາຄານອິນໂດຈີນ, ທະນາຄານຮ່ວມພັດທະນາ ແລະ ສາມາດໃຊ້ຄະແນນຊຳລະໄດ້ອີກດ້ວຍ. ໃນອະນາຄົດອັນໃກ້ໆນີ້ຍັງຈະສາມາດຊຳລະສະສາງຜ່ານ ເອັມມັນນີ, ຢູມັນນີ, ອິນຊີວອລເລັດ, ອິນຊີຊັອບປິງ 1414. ສຳລັບໂລໂກ້ໃໝ່ຂອງຫວຍອິນຊີໄດ້ຮັບການປັບປຸງຈາກມາດຕະຖານເກົ່າສູ່ໂສມໜ້າໃໝ່ທີ່ດີຂຶ້ນກວ່າເດີມ, ເພື່ອໃຫ້ສາມາດຈື່ຈຳໄດ້ງ່າຍ ແລະ ເຂົ້າກັບການປັບປ່ຽນແນວຄິດໃນການພັດທະນາຜະລິດຕະພັນ ແລະ ບໍລິການ, ພ້ອມທັງການບໍລິຫານຈັດການອົງກອນກະຕຸ້ນເໝາະກັບຍຸກດິຈິຕອນແພລດຟອມ, ເຊິ່ງເປັນຍຸກສະໄໝທີ່ປ່ຽນແປງຢ່າງເໝາະສົມ ແລະ ເຕີບໂຕຢ່າງຍືນຍົງ. ພ້ອມກັນນັ້ນກໍໄດ້ເປີດໂຕພຣີເຊັນເຕີທັງສີ່ທ່ານ. ພິເສດສຳລັບຜະລິດຕະພັນຫຼັກກໍຄືຫວຍອິນຊີ ຮັບ ເຊິ່ງໄດ້ມີການປັບປຸງຄັ້ງໃຫຍ່ ນັບຕັ້ງແຕ່ເອກະລັກຂອງແບຣນ ໃຫ້ສາມາດຊື້ເລກໄດ້ງ່າຍ ແລະ ເຮັດໃຫ້ທຸລະກຳໄດ້ໄວ, ໄດ້ຮັບເງິນທັນທີ, ມີບໍລິການທີ່ປຶກສາດ້ານການເງິນສ່ວນບຸກຄົນໂດຍບໍ່ເສຍຄ່າໃຫ້ກັບຜູ້ທີ່ຖືກເລກລາງວັນໃຫຍ່ ເພື່ອໃຫ້ຄວາມຮູ້ໃນການບໍລິຫານຈັດການເງິນລາງວັນ. ເຊິ່ງການປັບໂລໂກ້ໃນຄັ້ງນີ້ຍັງມາພ້ອມກັບສະໂລແກນທີ່ວ່າ ສິ່ງດີໆເກີດຂຶ້ນໄດ້ສະເໝີ, ເຊິ່ງສະໂລແກນນີ້ໄດ້ຮັບແຮງບັນດານໃຈຈາກລູກຄ້າຂອງຫວຍອິນຊີທີ່ຖືກລາງວັນ 12 ລາສີ ແລະ ໄດ້ພົບປະແລກປ່ຽນຄວາມຄິດເຫັນກັນວ່າ ເມື່ອຄົນເຮົາຕັ້ງໃຈເຮັດ, ມີຄວາມຕັ້ງໃຈໃນການປະຕິບັດຕົນ, ເຊື່ອວ່າສິ່ງດີໆຈະເກີດຂຶ້ນໄດ້ສະເໝີ ແລະ ກໍເປັນເຊັ່ນນັ້ນແທ້ໆ. ນອກນັ້ນກໍຍັງໄດ້ປັບປະສານລາຍແຕ້ມ, ໄດ້ປັບປະສານລາຍແຕ້ມໂລຫະທີ່ງົດງາມແບບລາວໆ ພາຍໃນແອັບອີກດ້ວຍ ແລະ ພິເສດໄປກວ່ານັ້ນຍັງໄດ້ເປີດໂຕວິດີໂອໂຄສະນາທີ່ສ້າງຂຶ້ນແບບພິເສດ ເຊິ່ງມີເນື້ອຫາໃນການສົ່ງເສີມໃຫ້ສ່ຽງໂຊກແບບມີສະຕາຍ, ໃຊ້ງ່າຍຢ່າງມີເຫດຜົນ, ລົງທຶນເພື່ອອະນາຄົດ. ຕະຫຼອດໄລຍະເວລາທີ່ຜ່ານມາ, ບໍລິສັດອິນຊີກຣຸບໄດ້ໃຫ້ຄວາມສຳຄັນຕໍ່ກັບສັງຄົມ, ໃຫ້ການຊ່ວຍເຫຼືອລັດຖະບານເອົາເງິນສົດທີ່ຈໍລະຈອນຢູ່ທ້ອງຕະຫຼາດ ກັບເຂົ້າສູ່ລະບົບການເງິນທະນາຄານຂອງລັດ ແລະ ເພີ່ມລາຍຮັບເຂົ້າງົບປະມານແຫ່ງລັດ ເພື່ອຮັບໃຊ້ໃນສາທາລະນະປະໂຫຍດລວມຂອງຊາດ ແລະ ຊ່ວຍປະກອບສ່ວນເປັນກຳລັງແຮງໜຶ່ງໃນການສ້າງວຽກເຮັດງານທຳໃຫ້ກັບປະຊາຊົນລາວບັນດາເຜົ່າຈຳນວນໜຶ່ງໃນຂອບເຂດທົ່ວປະເທດ. ເຂົ້າຮ່ວມໃນງານສະເຫຼີມສະຫຼອງຄົບຮອບ 21 ປີ ຫວຍອິນຊີ ມີທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ, ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ, ທ່ານ ມະໂນທຳ ເພັດສະລີແສງ ປະທານບໍລິສັດອິນຊີກຣຸບ ພ້ອມດ້ວຍຄະນະລູກຄ້າ ແລະ ພະນັກງານ. ກະຊວງພະລັງງານ ແລະ ບໍ່ແຮ່ຈັດ